ກອງປະຊຸມເອກະພາບແຜນການຊ້ອມຮົບຮ່ວມຕ້ານ ແລະ ສະກັດກັ້ນການຍົກຍ້າຍພູມລຳເນົາແບບຕາມລຳພັງໃຈ ແລະ ເຂົ້າອອກເມືອງຜິດກົດໝາຍ ຜ່ານຊາຍແດນລາວ-ຫວຽດນາມ ລະຫວ່າງກອງບັນຊາການທະຫານແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກອງບັນຊາການທະຫານຊາຍແດນແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນວັນທີ 28 ພຶດສະພາ ປີ 2025 ນີ້ ທີ່ກອງບັນຊາການທະຫານແຂວງສະຫວັນນະເຂດ, ມີສາຍພັນເອກ ສຸກສະໝອນ ສີພັນດອນ ຫົວໜ້າການທະຫານ, ມີສາຍພັນເອກ ພັນວິໄລ ລາດສະຍົນ ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ, ຝ່າຍກອງບັນຊາການທະຫານແຂວງກວາງຈິ ມີສາຍພັນເອກ ຫງຽນ ບາຢຽດ ຮັກສາການຫົວໜ້າການທະຫານກອງບັນຊາການທະຫານຊາຍແດນແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະການນຳສອງກອງບັນຊາການ, ການນຳປ້ອງກັນຄວາມສະຫງົບແຂວງ, ພະແນກການທີ່ກ່ຽວຂ້ອງ ແລະ ຄະນະພັກຄະນະບັນຊາກອງຮ້ອຍທັງສອງຝ່າຍເຂົ້າຮ່ວມ. ໂດຍປະຕິບັດຕາມແຜນການຮ່ວມມືວຽກງານປ້ອງກັນຊາດປີ 2025 ລະຫວ່າງກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ກໍຄືບົດບັນທຶກຮ່ວມມືຊາຍແດນລະຫວ່າງກອງບັນຊາການທະຫານແຂວງສະຫວັນນະເຂດ ແລະ ກອງບັນຊາການທະຫານຊາຍແດນແຂວງກວາງຈິ ທີ່ນະຄອນດົງຮາ ຄັ້ງວັນທີ 18 ມິຖຸນາ ປີ 2024 ບົນພື້ນຖານນ້ຳໃຈຄວາມສາມັກຄີ, ມິດຕະພາບແບບພິເສດ ແລະ ຮ່ວມມືຮອບດ້ານຂອງສອງຊາດ, ເຊິ່ງກອງປະຊຸມທັງສອງຝ່າຍໄດ້ແລກປ່ຽນສະພາບການຈັດຕັ້ງເຄື່ອນໄຫວວຽກງານຊາຍແດນໃນໄລຍະຜ່ານມາ, ພ້ອມທັງຜ່ານແຜນການຮ່າງເນື້ອໃນການຝຶກຊ້ອມ ແລະ ລຳດັບບາດກ້າວຕ່າງໆ ໃນການຝຶກຊ້ອມແມ່ນໄດ້ແບ່ງອອກເປັນສາມໄລຍະ ຄື: ໄລຍະທີ 1 ຈັດຕັ້ງກະກຽມການຕ້ານ ແລະ ສະກັດກັ້ນການຍົກຍ້າຍພູມລຳເນົາແບບຕາມລຳພັງໃຈ ແລະ ການເຂົ້າອອກເມືອງຜິດກົດໝາຍຜ່ານຊາຍແດນ. ໄລຍະທີ 2 ແມ່ນປະຕິບັດການຕ້ານ ແລະ ສະກັດກັ້ນການຍົກຍ້າຍພູມລຳເນົາແບບຕາມລຳພັງໃຈ ແລະ ການເຂົ້າອອກເມືອງຜິດກົດໝາຍຜ່ານຊາຍແດນ. ໄລຍະທີ 3 ແມ່ນສຳເລັດການຝຶກຊ້ອມ. ທັງນີ້ກໍເພື່ອແນໃສ່ເຮັດໃຫ້ການປະສານສົມທົບຮ່ວມມືໃນການຄຸ້ມຄອງ, ປ້ອງກັນຊາຍແດນ, ກໍຄືຮ່ວມມືໃນການຕ້ານ ແລະ ສະກັດກັ້ນການຍົກຍ້າຍພູມລຳເນົາແບບຕາມລຳພັງໃຈ ແລະ ເຂົ້າອອກເມືອງຜິດກົດໝາຍຜ່ານຊາຍແດນລາວ-ຫວຽດນາມ ລະຫວ່າງກອງບັນຊາການທະຫານແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການທະຫານຊາຍແດນແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ແໜ້ນແຟ້ນ ແລະ ມີປະສິດທິຜົນ, ຮັບປະກັນສະຖຽນລະພາບຊາຍແດນລາວ-ຫວຽດນາມ ເພື່ອປະກອບສ່ວນສ້າງຊາຍແດນໃຫ້ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ຮ່ວມມື ແລະ ພັດທະນາແບບຍືນຍົງ. ຈາກນັ້ນທັງສອງຝ່າຍຍັງໄດ້ປະກອບຄຳຄິດຄຳເຫັນໃສ່ເນື້ອໃນແຜນການຝຶກຊ້ອມຢ່າງກົງໄປກົງມາ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນ ແລະ ມີຄວາມເປັນເອກະພາບສູງ, ພ້ອມລົງນາມເຊັນບົດບັນທຶກໃນການຊ້ອມຮົບຄັ້ງນີ້ຢ່າງເປັນທາງການ.